ເບິ່ງໄດ້ຊົມຄລິບແລ້ວ ເປັນຕາຫົວເນາະ ພີ່ນ້ອງເນາະ ເພິ່ນຄຸຍກັນຫັ້ນນະ. ບໍ່ແມ່ນວ່າຊິດຸແຕ່ວຽກກາງຄືນເດ້ນ້ອງມະນາວເອີຍ ວຽກກາງເວັນກໍດຸເດ້ວ່າຊັ້ນ. ຜູ້ທາງອ້າຍກໍໄດ້ ເຂົ້າໄມ້ປ່າມັນເພິ່ນວ່າເນາະ ເປັນທຳມະດາພີ່ນ້ອງເອີຍເນາະ ເປັນທຳມະດາ ເຂົ້າໄມ້ປ່າມັນ ຄືວ່າຫັ້ນແຫຼະ ຄົນເຮົານີ້ຖ້າສິນບໍ່ສະເໝີກັນ ຖ້າຄົນບໍ່ເຄີຍຕັກບາດຮ່ວມຂັນ ຢາດນ້ຳຮ່ວມກັນມາ ຄືຈະບໍ່ໄດ້ເຈີກັນເນາະ ຄືຊິບໍ່ໄດ້ມີເວນມີກຳຕໍ່ກັນ ມາໂກດມາຄຽດມາຮັກແພງກັນແບບນີ້ ພີ່ນ້ອງເອີຍເນາະ. ນັ້ນແຫຼະ ເກີດຈາກກຳ ແລະ ບຸນບາລະມີທີ່ເຮົາສ້າງນຳກັນມາລ້ວນໆ ພີ່ນ້ອງເອີຍເນາະ. ເອົາ ກະຄື FC ໄດ້ເບິ່ງຄລິບຫັ້ນແຫຼະເນາະ ແລ້ວກະຂໍຂອບຄຸນຂອບຄຸນເນາະ ທີ່ວ່າທຸກຄົນເປັນກຳລັງໃຈໃຫ້ ແລະ ຍັງຊ່ອຍນ້ອງມະນາວຢູ່ ພີ່ນ້ອງເອີຍເນາະ. ຕູ້ຄຳ ຕູ້ສິດ ສາວກຶມນີ້ກໍຊ່ອຍຕັ້ງແຕ່ໃດມາ ຕັ້ງແຕ່ນ້ອງເພິ່ນຍັງຜູກໂສ້ ຈົນເຖິງປັດຈຸບັນນີ້ເນາະ ນ້ອງເພິ່ນກໍຮູ້ຄຳຄົນ ຮູ້ຈັກທຳມາຫາກິນ ຮູ້ຈັກຄວາມຂຶ້ນຫັ້ນນະ ພີ່ນ້ອງ. ພວກເຮົາກໍດີໃຈເນາະ ແລ້ວກໍຍັງດີໃຈທີ່ຍັງມີຜູ້ໃຫຍ່ຄອຍຊັບພອດນ້ອງຢູ່. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົາ ຫຼັງຈາກທີ່ເຮົາໄດ້ເບິ່ງໄດ້ຊົມຄລິບແມ່ນ້ອງມະນາວ ຕູ້ສິດໄດ້ເປີດໃຈຄຸຍເລື່ອງຜົວນ້ອງມະນາວເນາະ ຫຼືວ່າເລື່ອງຈັດງານແຕ່ງນີ້ແຫຼະ ພີ່ນ້ອງເອີຍເນາະ. ລາວກະບໍ່ໄດ້ວ່າດອກ ຊິໄດ້ໜີໄດ້ເມືອຈາກລູກຈາກເຕົ້າ ລາວວ່າ ພີ່ນ້ອງເອີຍເນາະ. ຈັ່ງໃດເຂົາກໍຮັກແພງແບ່ງປັນກັນ ກະເຮົາກໍເຂົ້າໃຈໃນຄວາມທຸກຍາກລຳບາກ ຄວາມບໍ່ມີ ພີ່ນ້ອງເອີຍເນາະ. ເພາະແມ່ນ້ອງມະນາວລາວກະບໍ່ເຄີຍມີເນາະ ລາວກໍທຸກຍາກລຳບາກຄືກັນ ລາວເຂົ້າໃຈ ລາວວ່າ ພີ່ນ້ອງເອີຍເນາະ. ແລະ ຕູ້ຄຳ ຫຼືວ່າໃຜກໍແລ້ວແຕ່ ທຸກຄົນນະເຂົ້າໃຈເບິດຄວາມຄຳວ່າທຸກຍາກລຳບາກ ຫຼືວ່າບໍ່ມີ ພີ່ນ້ອງເອີຍເນາະ. ເພິ່ນກໍໄດ້ເລື່ອນຈາກງານແຕ່ງກາຍເປັນງານສູ່ຂໍ ຫຼືວ່າງານໝັ້ນ ແລະ ຈົດລົງບັນທຶກກັນໄວ້ວັນທີນັ້ນທີນີ້ ເດືອນນັ້ນປີນີ້ເນາະ ທີ່ຈະຫາເງິນຫາຄຳມາແຕ່ງ ພີ່ນ້ອງເອີຍເນາະ. ເພາະວ່າຄົນກະໄດ້ຢູ່ນຳກັນແລ້ວ ໄດ້ນອນນຳກັນແລ້ວ ຮັກແພງກັນແລ້ວ ເຮັດຈັ່ງໃດມັນບໍ່ມີເນາະ ພີ່ນ້ອງເນາະ. ແມ່ນ້ອງມະນາວລາວກໍໄດ້ເປີດອົກຄຸຍກັນແລ້ວເດ້ ພີ່ນ້ອງເອີຍເນາະ ເອົາຕາມນີ້ເພິ່ນວ່າ. ແຕ່ຄລິບນີ້ ປະເດັນນີ້ ມື້ນີ້ ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍ ຈະພາໄປເບິ່ງໄປຊົມນ້ອງມະນາວກັບຕູ້ສິດນັ່ງຄຸຍກັນແບບສະໜຸກສະໜານນະ ພີ່ນ້ອງ. ເບິ່ງແລ້ວກໍຍິ້ມແຍ້ມແຈ່ມໃສ ຫົວເລາະເນາະ ຫົວເລາະນຳຕູ້ສິດ ພີ່ນ້ອງ ເວົ້າໄປຕາຍຫົວແຮງ ພີ່ນ້ອງເອີຍເນາະ. ນ້ອງມະນາວກະຄືວ່າຫັ້ນແຫຼະ ລາວກະຄົນຊື່ໆເນາະ ເບິ່ງລາວກະຮູ້ສຶກວ່າຈະຈັກຄວາມຂຶ້ນໄດ໋ ພີ່ນ້ອງເອີຍເນາະ ນ້ອງມະນາວ ຫຼືວ່າຈັ່ງໃດ ໃນຄວາມຮູ້ສຶກຂອງຕູ້ຄຳຫັ້ນນະ FC ຄິດວ່າຈັ່ງໃດເນາະ. ແລະ ເພິ່ນມາຫຍັງມື້ນີ້ ພີ່ນ້ອງເອີຍເນາະ ຕູ້ສິດຖາມວ່າມາຫຍັງ ລາວວ່າມາຊື້ເຂົ້າປາຍມາໃຫ້ໄກ່ ລາວວ່າເນາະ. ໄກ່ປຸກໄປໄຂ່ຢູ່ຄອກຄົນອື່ນພຸ້ນ ລາວວ່າ ຫາກໍມາ ບໍ່ຮູ້ວ່າມັນໄປໄຂ່ຢູ່ໝ່ອງຄອກ ຢູ່ໝ່ອງນາຄົນອື່ນ ລາວວ່າ ພີ່ນ້ອງເອີຍເນາະ. ມີແຕ່ວ່າມັນເຫ່ຍມັນຫາຍ ພີ່ນ້ອງ ເພາະມັນເບາະມັນໂຕນ ໂຕນມາເອງມັນ. ກໍຖືວ່າຢາກໃຫ້ລ້ຽງຢູ່ໄກ່ກັນເນາະ ພີ່ນ້ອງເນາະ. ປົກກະຕິນີ້ ໂອ້ ມີແຕ່ເຫ່ຍກໍເຫ່ຍ ເປັດຕູ້ຄຳໃຫ້ຄູ່ໜຶ່ງກໍມາຄົບ ເຜົາແກງກິນ ໄກ່ໃຫ້ກໍເຫ່ຍ ກວ່າຊິລ້ຽງໄດ້ ກວ່າຊິຄົວໄດ້ ມັນບໍ່ງ່າຍເດ້ ພີ່ນ້ອງເອີຍ ເຮັດຫຍັງກໍໄດ້ເນາະ. ແລະ ເພິ່ນກໍຄຸຍເຖິງເລື່ອງຜົວເພິ່ນເນາະ ເລື່ອງອ້າຍເກດມະນີ ເລື່ອງທ້າວງໍ ທ້າວງອນຫັ້ນແຫຼະ ພີ່ນ້ອງເອີຍ. ຄືຕູ້ສິດກໍອາດຊິຮູ້ແລ້ວແຫຼະວ່າ ອ້າຍເກດມະນີ ຫຼືວ່າທ້າວງອນນີ້ເປັນແນວໃດເນາະ ເພາະວ່າທາງພະອາຈານນີ້ໄດ້ໂທມາຫາຕູ້ສິດນີ້ ເພິ່ນອາດຈະເລົ່າເລື່ອງຄຸຍເຫດການຫຍັງໃຫ້ຟັງທຸກຢ່າງ ພີ່ນ້ອງເອີຍເນາະ. ແຕ່ວ່າມັນຊິຕົງກັນບໍ່ກັບທີ່ລາວເວົ້າໃຫ້ຕູ້ຄຳຟັງ ພີ່ນ້ອງເອີຍເນາະ. ອັນນີ້ນີ້ຄືຕູ້ຄຳໄດ້ຍິນຈາກອ້າຍເກດເລີຍເດ້ ຕອນທີ່ຕູ້ຄຳໄປຫາເພິ່ນຢູ່ສາຍ 3 ນີ້ ສາຍ 3 ສາຍ 4 ນີ້ ພີ່ນ້ອງເອີຍເນາະ. ເພິ່ນກໍເວົ້າເລົ່າເລື່ອງອະດີດ ຫຼື ຊີວິດເພິ່ນໃຫ້ຕູ້ຄຳຟັງເບິດ ພີ່ນ້ອງເອີຍເນາະ. ເຊິ່ງຟັງແລ້ວກະສົງສານລາວ ພີ່ນ້ອງ ໜ້າສົງສານລາວ ແລະ ລາວກະເຄີຍເກີດອຸບັດຕິເຫດ ເຄີຍເກີດອຸບັດຕິເຫດ ເວົ້າງ່າຍຄືແບບວ່າ ຕາຍຄືນນະພີ່ນ້ອງເອີຍເນາະ ຕາຍແລ້ວຟື້ນຫັ້ນນະພີ່ນ້ອງເອີຍ. ຊີວິດລາວກໍເລີຍ ຫຼັງຈາກນັ້ນມາກໍຄືວ່າຫັ້ນແຫຼະເນາະ ຈົນໄດ້ມາພົບນ້ອງມະນາວ ແລ້ວກໍມາພີ້ ຊິມາສ້າງສາຢູ່ພີ້ພີ່ນ້ອງເອີຍເນາະ. ເອົາ ກໍດີໃຈ ດີໃຈເນາະ ແລ້ວກໍມີແຕ່ໃຫ້ກຳລັງໃຈ ແລະ ທຸກຄຳກໍຫວັງວ່າອ້າຍເກດມະນີຈະປ່ຽນແປງຕົວເອງເນາະ ເພື່ອໃຫ້ຜູ້ໃຫຍ່ທີ່ຊ່ວຍເຫຼືອເພິ່ນໄດ້ພູມໃຈ ແລະ ດີໃຈ ລວມເຖິງພະອາຈານທີ່ຈະຊ່ອຍອ້າຍເກດມະນີນຳເນາະ ຊ່ອຍເລື່ອງເງິນໄຂຄວາມປາກສູ່ຂໍ ຫຼືວ່າໄຫວ້ໄວ້ກ່ອນຫັ້ນແຫຼະພີ່ນ້ອງເອີຍ. ນີ້ກະໃຫ້ເຈົ້າຄິດເນາະ ຄິດວ່າເປັນຈັ່ງໃດ ສິ່ງທີ່ເຮົາເວົ້າໄປແລ້ວມັນຜິດ ມັນບໍ່ຖືກ ກະຄວນປັບເນາະ ແລະກະຄິດໃຫ້ເລິກໃຫ້ເຖິງວ່າມີຄົນທີ່ຊ່ອຍເຮົານີ້ເປັນຫຍັງເນາະ ເພິ່ນອີ່ໂຕນ ຫຼື ສົງສານຮັກແພງເຮົາ ຢາກໃຫ້ເຮົາເປັນຄອບເປັນຄົວ ມີອະນາຄົດທີ່ດີເນາະ ເພິ່ນຈຶ່ງຊັບພອດ ແລະ ຊ່ອຍເຈົ້າ. ຖ້າວ່າມື້ໃດມື້ໜຶ່ງເຈົ້າຍັງເຮັດແບບເກົ່າເນາະ ເພິ່ນກະເບິດຄວາມສັດທາ ແລະ ເຫຼື້ອມໃສໃນໂຕເຈົ້າ ບໍ່ຢາກຊ່ອຍ ເພາະຊ່ອຍໄປ ບອກໄປກະ ເຈົ້າບໍ່ໄດ້ເກັບເອົາຄຳເຫຼົ່ານັ້ນມາປູກມາຝັງມາເຮັດຕາມທີ່ເພິ່ນເວົ້າເລີຍ ມັນກະຈະບໍ່ຈະມີການຈະເລີນເຕີບໂຕ ກະທຳໃຫ້ຊ່ອຍ ເຮົາກໍຕ້ອງຊ່ອຍຕະຫຼອດ ແມ່ນບໍ່ໄດ້ເນາະ. ຊ່ອຍພ້ອມເຈົ້າບໍ່ມີ ຊ່ອຍໃຫ້ເຈົ້າມີໄມ້ມີມື ມີຈອບມີສຽມ ມີອຸປະກອນຕ່າງໆ ເຈົ້າກໍໄປສູ້ໄປຂຸດໄປດຸໄປໝັ່ນເອົາເນາະພີ່ນ້ອງ. ນັ້ນແຫຼະ ຜູ້ໃຫຍ່ເພິ່ນເຫັນຄວາມທີ່ເຮົາເຮັດຈັ່ງຊີ້ແລ້ວ ເພິ່ນກໍດີໃຈພູມໃຈ ຊ່ອຍຄົນບໍ່ຜິດ ເພິ່ນກະຮູ້ສຶກວ່າເຈົ້າກະເປັນຄົນທີ່ເພິ່ນຄິດນີ້ ເປັນຄົນດຸໝັ່ນອີ່ຫຼີ ອີ່ຫຍັງປະມານນີ້ນະພີ່ນ້ອງເນາະ. ກໍຢາກໃຫ້ອ້າຍເກດມະນີ ແລະ ທ້າວງໍນີ້ເນາະ ເອົາ ກໍຖືວ່າທ້າວງໍນັ້ນແຫຼະ ອ້າຍເກດມະນີບໍ່ມີແລ້ວແຫຼະເນາະ ທ້າວງໍບາດ ແມ່ນຄວາມຕຸສິດວ່າຫັ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກໍໄປເບິ່ງໄປຊົມເນາະ ໄປເບິ່ງໄປຊົມຄລິບທີ່ອ້າຍກັບນ້ອງເພິ່ນຄຸຍກັນພີ່ນ້ອງເອີຍເນາະ ໜ້າຮັກສ່ຳໃດ ໄປເບິ່ງນຳກັນເນາະ. ກ່ອນໄປກໍຂໍຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ຕຸຄຳ ຂອບບຸນຂອບຄຸນຫຼາຍໆເດີເນາະ. ຖ້າວ່າຕຸຄຳເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ແຕ່ຕຸຄຳອາດຈະຮູ້ເທົ່າບໍ່ເຖິງການ ແນະນຳປຶກສາ ຕຸຄຳເກັບເອົາໄປພິຈາລະນາແນ່ນອນເນາະ ພ້ອມປ່ຽນປັບປຸງຕົວເອງໃໝ່. ໄປພີ່ນ້ອງ Let's go. ໃດ ບໍ່ເລີກແຫຼະ. ບໍ່ເລີກ ບໍ່ປະບໍ່ກັບຜົວ? ບໍ່. ຄັນວ່າຜົວ ເງິນກໍບໍ່ໄດ້ມີ ເງິນຄ່າດອງກໍບໍ່ໄດ້ມີ ມາຂໍມາແຕ່ງເອົາເຮັດຫຍັງ? ຖ້າມີພຸ້ນນະ. ຖ້າມີ ເບົາກໍຢ່ານະ ລາວທຸກຍາກ ບໍ່ປະຕິ? ບໍ່ປະ. ຢູ່ໄປນີ້ແຫຼະເນາະ. ຢູ່ໄປແລ້ວ. ຈະໄດ້ລາວຊິຢູ່ໄດ້ບໍ່? ໂອ້ ຢ້ານລາວເອງຊິຢູ່ບໍ່ໄດ້ເນາະ. ຢ້ານວ່າມາລອງເບິ່ງໂດດ ຫຼາຍປີໄປໂດດ ທຸກຍາກ ຢ້ານອົດຢູ່ນຳບໍ່ໄດ້. ຢ້ານແຕ່ວ່າລາວອົດຢູ່ນຳບໍ່ໄດ້ ມະນາວ. ວ່າລາວຮ້າຍມາບໍ່ໄດ້ນະ ມີແຕ່ວ່າອົດຢູ່ໄປກ່ອນວ່າ ມີແຕ່ວ່າອົດຢູ່ໄປກ່ອນ. ຮ້າຍກັນຢູ່ບໍ່ຄູ່ມື້ນີ້ກະ? ບໍ່ໄດ້ຮ້າຍ ວ່າແຕ່ກີ້ພຸ້ນ. ຕອນຜິດກັນຕອນນັ້ນແລ້ວ. ເພິ່ນຈະໄປດິນແລ້ວ. ຜິດກັນເທື່ອດຽວຫັ້ນນະເນາະ. ແມ່ນ. ຢ່າພັງໄປກ່ອນ. ຈັກຊິໜີປະມື້ໃດຕິ? ສະບາຍດີ. ລະວັງຄຳເຫ່ຍເດ້ ລະວັງເຂົາດຶງເຂົາຫຍັງເດີ. ເຫ່ຍກໍເຫ່ຍແຫຼະ. ເອົ້າ ເວົ້າຊ່າງເວົ້າແຕ່ເຫ່ຍກໍເຫ່ຍ. ເບິ່ງໄປງັດປະຕູເຂົາອີກກ່ອນ. ຊ່າງເວົ້າແທ້ ມະນາວ ເຫ່ຍກໍເຫ່ຍ. ເຂົາດຶງເຂົາຫຍັງໄດ້ມະນາວເອີຍ. ບໍ່ຢ້ານເຂົາດຶງເຂົາຫຍັງບໍ່? ບໍ່. ເຂົາຈັກຢູ່ແລ້ວວ່າຄຳປອມ. ມັນເປັນແນວໃດ ເຂົາຄືຈັກ ທີ່ຍັງເບິ່ງບໍ່ອອກ? ມັນຄືເຫຼືອງຢູ່ຊະ. ເຫຼືອງຢູ່. ຂະໜາດບໍ່ໄດ້ດຳເນາະ. ມັນບໍ່ໄດ້ດຳ ທັນໄດ້ດຳ. ບໍ່ໄດ້ດຳ. ສະຫຼຸບແລ້ວ ທອງທີ່ມະນາວໃສ່ນັ້ນກໍຄືທອງແທ້? ບໍ່ແທ້. ທອງແບບວ່າທອງທຳມະດາພີ່ນ້ອງເນາະ. ເປັນເພາະວ່າ FC ຄອມເມັນມາຕອນສອງສາມມື້ກ່ອນນີ້ແຫຼະ ຊ່ວງມີເລື່ອງກັນແຫຼະ. ຄືບໍ່ຂາຍທອງສາ ຈັດອັນງານດອງກັບອັນໃຊ້ໜີ້ຄ່າລົດໄຖຂອງພີ່ຍ່ານະ. FC ກໍຄອມເມັນກັນ ຖຽງກັນໄປຕ່າງໆນານາ ເພາະວ່າທອງເປັນທອງທີ່ມະນາວໄປຊື້ຢູ່ງານບຸນທາດບໍ່? ລາວໄດ້ຊື້ມາຜົວຫັ້ນນະ. ເອີ ລາວຊື້ມາແຕ່ໄທພຸ້ນ. ແມ່ນ. ແຕ່ຫາກະໃສ່. ເອີ ມີແລ້ວໄວ້ໃສ່ພາຂວັນເນາະ ພາຂວັນເນາະ ເອົາ ເພາະເປັນມົງຄົນເດ້ເນາະ ສິລິມົງຄົນເດ້ພີ່ນ້ອງ. ມີທອງໄດ້ໃສ່ເດ້ ເອີ ເນາະ. ເຈົ້າໄປໃສມື້ເຊົ້ານີ້? ໄປນາ ໄປເອົາງົວອອກ. ເອີ ໄປກະເອົາງົວອອກ. ແມ່ນ. ໄປກ່ອນໝູ່ເລີຍຕິ? ຜັກຕອນເຊົ້າຫົດຢູ່ບໍ່ຜັກ? ຫົດຕອນແລງ. ຫົດແຕ່ຕອນແລງ. ຕອນແລງມັນຊຸ່ມ ມັນກາງຄືນມັນຊຸ່ມເດ້. ອາກາດເຢັນເດ້. ໂອ້ຍ ຢາກນອນແທ້ບາດນີ້. ຫຍ້າຫຼາຍຊ້ຳ ເຮົາບໍ່ໄດ້ຂົນຫົວຫຍ້າອອກ. ເຮັດແນວໃດນະ ຫຍ້າຈັ່ງຊິບໍ່ຫຼາຍ? ມັນໃຫຍ່ຈັກໜ້ອຍກໍລົກ. ເອີ ນີ້ມັນມີວິທີຢູ່ເນາະ ເຮັດໄດ້ຢູ່ບໍ່? ໄດ້ຢູ່. ເອີ ຢ້ານວ່າບໍ່ຈັກວິທີເນາະ ເວລາມັນໃນນີ້ແຫຼະ ເຮົາລົກອອກເນາະ ເຮົາເອົາສຽມອັນນັ້ນອອກແລ້ວ ມືອີກແລ້ວ ມືລົກອອກມັນກໍພວດພວດໂລດເນາະ. ແມ່ນ. ເອີ ສະແດງວ່າມັນກໍບໍ່ຍາກເນາະ. ບໍ່ຍາກ ສະແດງວ່າມະນາວກໍເຮັດໄດ້ ຜົວກໍເຮັດໄດ້ເນາະ. ເພາະວ່າຄັນເຮົາບໍ່ລົກນະ ຫຍ້າງຳແລ້ວແມ່ນແລ້ວໂລດ. ບໍ່ໄດ້ກິນ ບໍ່ໄດ້ກິນ. ແລ້ວກະຄືຜັກ ພວກຜັກຫອມ ຜັກອັນນັ້ນກະ ແລ້ວໂຕແມ່ບ້ານນະອອກຄັກຊ້ຳ ບໍ່ມີຮອດຫຍ້ານະ ລາວເຮັດຄັກ ລາວເອົາຫຍ້າອອກເນາະ. ແມ່ນ. ຂອງແນວ ຈັກຊິເວົ້າແນວໃດ ບອກໃໝ່ເດີ ບອກຈົບເຈືອເດີ ຜົວເດີ ຜົວໃຜຜົວມັນເດ້ເຮີ້ຍ. ເສຍຫຍ້າ ຂອງເສຍຫຍ້າປົກຂີ້ໝາຊື່ ເຂົ້າໃຈບໍ່? ເສຍຫຍ້າປົກຂີ້ໝາ ເຂົ້າໃຈ ເນາະ. ເຮັດພໍແຕ່ວ່າແລ້ວຊື່ໆ ຊິເວົ້າຫຼອນໆຊະດອກ. ເຮັດແບບໃໝ່ ບາດນີ້ບອກຈົບເຈືອ ຜົວກໍໄດ້ໃຫ້ຕັ້ງມົກຕັ້ງໃຈ. ເຈົ້າລະບອກໂລດ ເຈົ້າເປັນເມຍນະ ບອກແລ້ວກໍເຮັດນຳກັນ. ເບິ່ງດູ ຂະໜາດອັນສວນຜັກນ້ອຍໆໜຶ່ງ ຂຸດໜານຜັກກໍຍັງບໍ່ເອົາອັນຫຍ້າອອກເນາະ. ນາແຮ່ງກະຕິກໄດ້ເຮັດນາເນາະ ຄັນເຈົ້າບໍ່ຄົວມັນຈະຍະ ນາກໍເຈົ້າຍັງໄດ້ລົກ ລົກນະ ລົກຫຍ້າລົກຫຍັງດຳແມ່ນບໍ່? ດຳ ເຮົາດຳແລ້ວມັນບໍ່ມີຫຍ້າຫຼາຍດຳນະ. ເຂົ້າໃຈ ແຕ່ເຂົາຍັງໄດ້ລົກໃດ ເຂົາຍັງລົງລົກຄືກັນໃດ. ບໍ່ແມ່ນວ່າເຂົາບໍ່ລົກໃດພີ່ນ້ອງ ບໍ່ແມ່ນວ່າເພິ່ນບໍ່ລົກ ດຳແລ້ວກໍມັນຫຍ້າຂຶ້ນ ບັດນະ ບັດອັນຖືກໄຮ່ມັນຫຍ້າຂຶ້ນຫຼາຍ ເຮົາກໍລົງລົກລົງຄົວມັນຄືກັນ. ບໍ່ແມ່ນວ່າຊິປະເລີຍ ບໍ່ແມ່ນວ່າດຳແລ້ວບໍ່ມີຫຍ້າ ບໍ່ແມ່ນ. ລອດຢູ່ບໍ່ເຮັດນາ ຊິລອດຢູ່ບໍ່? ຄັນມີລົດໄຖຊິໄດ້ຢູ່ບໍ່? ຖາມກ່ອນ. ໄດ້ຢູ່. ຮະ? ໄດ້ຢູ່ດອກ. ຄິດກ່ອນໄດ້ຈັ່ງຕອບໄດ້ບໍ່? ໄດ້. ຄັນວ່າບໍ່ໄດ້ກໍຕອບໂລດວ່າບໍ່ໄດ້ ຢ່າເຮັດຄືຜົວຕອບໄດ໋. ສົມມຸດວ່າຜູ້ໃຫຍ່ຊື້ລົດໄຖໃຫ້ແລ້ວ ລົດເລີຍເຄງຄ້າງໄວ້ບໍ່ໄດ້ເດ້ ໄດ້ບໍ່? ໄດ້. ສູ້ຊົນໄດ້ຢູ່ບໍ່? ສູ້ໄດ້ຢູ່. ຢ້ານວ່າດຳແລ້ວ ແລ້ວກໍແລ້ວ ກໍປາມັນໃຫຍ່ເອງ ຫຍ້າເຕັມຢູ່ກໍບໍ່ສົນ. ຄົວໄດ້ ອັນນ້ຳອັນໃນມັນແຫຼະ. ເຫັນບໍ່ ຄືເຈົ້າຫວ່ານ ເຈົ້າບໍ່ໄດ້ຄົວມັນນະ ເວລາເຮົາຫວ່ານ ເຮົາຄົວຍາກ ຫຍ້າຫຼາຍ ມັນຂຶ້ນພ້ອມກັນ. ກ່ຽວຮອດບໍ່ຢາກ ຮອດບໍ່ຢາກກ່ຽວ ມະນາວຮອດບໍ່ຢາກກ່ຽວ ປີກາຍນີ້ ທ້າຍສຸດທ້າຍ ໄຮ່ສຸດທ້າຍນະ ຮອດບໍ່ພາກັນຢາກກ່ຽວ ຫຍ້າຫຼາຍ ເມື່ອຍ ແມ່ນບໍ່? ຄັນໄຫວກະຍັງຊິບໍ່ສົ່ງເງິນເພິ່ນຄືນ ລົດໄຖນີ້. ຍັງຊິຖືໄວ້ ຄັນວ່າບໍ່ພໍ ບໍ່ພໍກະຈັ່ງໃຫ້ລາວໄປຫາມາຕື່ມໃສ່ ໃຫ້ເຈົ້າຫາມາຕື່ມໃສ່. ຄັນວ່າບໍ່ໄຫວແລ້ວ ຢ້ານບໍ່ໄຫວແລ້ວ ເຮັດນາ ສົ່ງເພິ່ນຄືນເນາະ ສົ່ງບໍ່? ບໍ່ສົ່ງແດ່. ເອົາຄັກແນ່ເດ້ມະນາວເອີຍ ລົມໃໝ່ບອກໃໝ່ອີກ ບອກເລື້ອຍໆ ເພາະວ່າຟັງອັນພະອາຈານ ຫຼືວ່າຍາປູ່ເພິ່ນເວົ້ານະ ລາວກໍຄົນແບບຄິດເອງບໍ່ໄດ້ ຕ້ອງໃຫ້ບອກໃຫ້ເວົ້າ ຜົວເຈົ້ານະ ເປັນຢູ່ບໍ່ ບອກຜົວ ຊວນຜົວເຮັດນັ້ນເຮັດນີ້? ເປັນ. ແມ່ນວ່າພາກັນເຮັດວຽກແຕ່ກາງຄືນໃດ ວຽກກາງເວັນກໍເຮັດແນວໃດເດີ. ຫຼືວ່າເຮັດວຽກກາງຄືນເມື່ອຍ ກາງເວັນມາແລ້ວນອນພັກຜ່ອນບໍ່? ບໍ່. ໂອ້ຍ ເນາະ ເນາະ ກໍບໍ່ແປກເນາະ ເຂົ້າໄມ້ປາມັນເດ້ນະ ເຂົ້າໄມ້ປາມັນເນາະ ບໍ່ແມ່ນຄືຕູ້ກ້ອນຕິພີ່ນ້ອງ. ເຈົ້າຮູ້ຈັກບໍ່ພໍ່ຕູ້ກ້ອນ? ຈັກຢູ່. ເຄີຍເບິ່ງລາວຢູ່ບໍ່? ເບິ່ງຢູ່. ພໍ່ຕູ້ກ້ອນເນາະ ໂພດໂພ ພໍ່ຕູ້ກ້ອນນີ້ກໍໄດ້ ເປັນຕຳນານເລີຍເນາະ ລາວອອກມາເວົ້າຄລິບກໍໄດ້. ຮູ້ຢູ່ວ່າມື້ເຊົ້ານີ້ຂ້ອຍໄປຫາເຈົ້າ? ແມ່ໄດ້ເວົ້າ. ຮູ້ຢູ່ເນາະ. ຂ້ອຍຖາມໄດ້ບໍ່ວ່າມື້ນີ້ມາ ຈະມາຫຍັງ ຈະມີວຽກຫຍັງ? ຍັງເລີຍເນາະ. ຍັງ. ຈະມາຫຍັງ? ມາຊື້ເຂົ້າປາຍ. ໂອ້ ຊື້ເຂົ້າປາຍ ໄກ່ນ້ອຍຫຼາຍເນາະ. ມັນໄປໄຂ່ຢູ່ນາເຂົາ ບໍ່ຮູ້ເມືອມັນເບາະ. ມັນເບາະ ມັນມາຖຽງບາດນີ້. ລູກມັນ 10 ໂຕ. ໂຕນລົງເອງເລີຍ? ໂຕນລົງເອງ. ຈັກມັນໄຂ່ຢູ່ໃສ? ໄຂ່ຢູ່ນາເຂົາແຫຼະ. ໄຂ່ຢູ່ກອງເຟືອງ ຢູ່ລຸ່ມບໍ່ ຫຼືຢູ່ຄອກເຂົາ? ຢູ່ຄອກ. ມັນກໍຈື່ຖຽງ ມັນກໍມາເອງເນາະ. ລູກໄກ່ອັນນັ້ນ ເອົາເຈົ້າແລ້ວ. ຍາມນີ້ເຈົ້າລ້ຽງໄດ້ຢູ່ ເຈົ້າລ້ຽງປ່ອຍ ບັດຍາມນານີ້ຍາກໄດ໋. ຂັງ. ຂັງເຮັດແນວໃດຊິມີບ່ອນຂັງ? ຈັກໄມ້ແຫຼະ ຄອກຜ້າກະຕາດແຫຼະ. ຈັກຜ້າກະຕາດເຮັດຄອກ. ຢ້ານວ່າ ຂັງເອົາ. ຢ້ານວ່າບໍ່ຈັກເຮັດແນວໃດຈັ່ງຊິມີບ່ອນຂັງ ຢາກມີບ່ອນຂັງກໍຕ້ອງເຮັດຄອກ. ແມ່ນ. ຢາກໄດ້ມັນຮອມ ມັນກວ້າງສ່ຳໃດກະເຮັດເອົາ. ນອກຈາກວ່າຄ້ານເຮັດຄອກ ຂາຍຊະ ຍາມຝົນນີ້ຂາຍຊະ ຄ້ານເຮັດຄອກ ແບບຊັ້ນກະໄດ້ ກະເປັນທາງອອກທີ່ດີ ແຕ່ວ່າມັນດີແບບໃດໃຫ້ຄິດເອົາ. ຍາມດຳນາລະບໍ່ໄດ້ຂັງດອກ ກ່ຽວພຸ້ນແຫຼະຂັງ. ຫັ້ນແຫຼະ ມັນກິນໝາກເຂົ້າເດ້. ໄກ່ນ້ອຍຫຼາຍເນາະ ມາຊື້ເຂົ້າປາຍເນາະ. ກະຊິໃຫ້ພະນັກງານຕັກໃຫ້ເພິ່ນ ພໍໄດ້ໃຫ້ເພິ່ນໄປເກືອໄກ່ນ້ອຍ ຕັກໃຫ້ເພິ່ນລ້າໆແຫຼະ. ໄກ່ນັ້ນມັນກິນຫົວອາຫານ. ເຮັດຈັ່ງໃດ? ໄກ່ຊຸມອັນຊ່ຳກຳປັ້ນ ປັ້ນຊຸມໃຫຍ່ເຕີບແລ້ວນະ ລູກໄກ່ຊຸມນັ້ນນະ. ໂອ້ຍ ຄືລ້ຽງ ກ່ອນນະ ຄືລ້ຽງຫຼູແທ້. ມັນກິນ ໂອເຄ ພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມຄລິບແລ້ວ ເປັນຕາຫົວເນາະ ພີ່ນ້ອງເນາະ ເພິ່ນຄຸຍກັນຫັ້ນນະ. ບໍ່ແມ່ນວ່າຊິດຸແຕ່ວຽກກາງຄືນເດ້ນ້ອງມະນາວເອີຍ ວຽກກາງເວັນກໍດຸໄດ໋ວ່າຊັ້ນ. ຜູ້ທາງອ້າຍກໍໄດ້ ເຂົ້າໄມ້ປ່າມັນເພິ່ນວ່າເນາະ ເປັນທຳມະດາພີ່ນ້ອງເອີຍເນາະ ເປັນທຳມະດາ ເຂົ້າໄມ້ປ່າມັນ. ຄືວ່າຫັ້ນແຫຼະ ຄົນເຮົານີ້ຖ້າສິນບໍ່ສະເໝີກັນ ຖ້າຄົນບໍ່ເຄີຍຕັກບາດຮ່ວມຂັນ ຢາດນ້ຳຮ່ວມກັນມາ ຄືຈະບໍ່ໄດ້ເຈີກັນເນາະ ຄືຊິບໍ່ໄດ້ມີເວນມີກຳຕໍ່ກັນ ມາໂກດມາຄຽດມາຮັກແພງກັນແບບນີ້ ພີ່ນ້ອງເອີຍເນາະ. ນັ້ນແຫຼະ ເກີດຈາກກຳ ແລະ ບຸນບາລະມີທີ່ເຮົາສ້າງນຳກັນມາລ້ວນໆ ພີ່ນ້ອງເອີຍເນາະ. ເອົາ ກະຄື FC ໄດ້ເບິ່ງຄລິບຫັ້ນແຫຼະເນາະ ແລ້ວກະຂໍຂອບຄຸນຂອບຄຸນເນາະ ທີ່ວ່າທຸກຄົນເປັນກຳລັງໃຈໃຫ້ ແລະ ຍັງຊ່ອຍນ້ອງມະນາວຢູ່ ພີ່ນ້ອງເອີຍເນາະ. ຕູ້ຄຳ ຕູ້ສິດ ສາວກຶມນີ້ກໍຊ່ອຍຕັ້ງແຕ່ໃດມາ ຕັ້ງແຕ່ນ້ອງເພິ່ນຍັງຜູກໂສ້ ຈົນເຖິງປັດຈຸບັນນີ້ເນາະ ນ້ອງເພິ່ນກໍຮູ້ຄຳຄົນ ຮູ້ຈັກທຳມາຫາກິນ ຮູ້ຈັກຄວາມຂຶ້ນຫັ້ນນະ ພີ່ນ້ອງ. ພວກເຮົາກໍດີໃຈເນາະ ແລ້ວກໍຍັງດີໃຈທີ່ຍັງມີຜູ້ໃຫຍ່ຄອຍຊັບພອດນ້ອງຢູ່. ເອົາ ກະປະມານນີ້ ຄລິບນີ້ກໍຂໍຂອບຄຸນຂອບຄຸນຫຼາຍໆ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ເນາະ. ທີ່ສຳຄັນພີ່ນ້ອງ ກົດເບິ່ງໂຄສະນາຢ່າຂ້າມໃຫ້ຄູ່ຄຳແດ່ເດີເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ. ສຳລັບຄລິບນີ້ກໍຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.